ສະບາຍດີທຸກຄົນ, ຂ້ອຍຊ່າງໂຢ ຊ່າງກີຕາ. ມື້ນີ້ມີລູກຄ້າ ເອີຍ ບໍ່ແມ່ນລູກຄ້າ ເຂົາເອີ້ນວ່າແນວໃດ ເຂົາເຈົ້າມາລົມກັບຂ້ອຍ ເປັນຄົນໄທນະ ຢູ່ແຖວມຸກດາຫານ. ລາວຢາກໃຫ້ຂ້ອຍເຮັດກີຕາ ແຕ່ວ່າເຮັດແບຣນຂອງເຂົານະ ເຮັດເປັນແບຣນຂອງລາວນະ. ລາວຢາກຈະນຳເຂົ້າກີຕາທີ່ຂ້ອຍເຮັດນີ້ ເພື່ອໄປຂາຍຢູ່ໄທເນາະ ເພື່ອໄປເປີດຕະຫຼາດຢູ່ໄທ. ແຕ່ວ່າສິ່ງທີ່ຂ້ອຍຕອບກັບໄປກໍຄື ຂ້ອຍຕອບວ່າບໍ່ສາມາດເຮັດໄດ້ ເນື່ອງຈາກລາຄາມັນ ຂ້ອຍເຮັດບໍ່ໄດ້ນະທຸກຄົນເນາະ. ເພາະວ່າສາເຫດກໍຄືມັນໃຊ້ເວລາດົນກັບກີຕາທີ່ຂ້ອຍເຮັດນະ ແຕ່ລະໜ່ວຍ ແຕ່ລະໜ່ວຍ ເພື່ອຊິແລ້ວນະທຸກຄົນ ມັນເລີຍເຮັດບໍ່ໄດ້. ແຕ່ລະໜ່ວຍທີ່ເຮັດກໍປະມານ 2 ເດືອນ 3 ເດືອນ ປະມານນີ້. ບາງເທື່ອກໍເປັນປີກໍມີ ບາງເທື່ອກໍ 5-6 ເດືອນກໍມີ ແຕ່ລະໜ່ວຍທີ່ຂ້ອຍເຮັດນະ. ແລ້ວບາດນີ້ລາຄາທີ່ ແຕ່ເຮົາຍັງບໍ່ໄດ້ຄຸຍກັນຈິງຈັງປານໃດດອກ ເປັນພຽງການຄຸຍກັນເບື້ອງຕົ້ນເນາະ. ຢາກໄດ້ລາຄາປະມານ 8,000 9,000 ປະມານນີ້ເນາະ ລາຄາສົ່ງທີ່ຂ້ອຍຈະສົ່ງໃຫ້ປະມານນີ້ ແຕ່ຈະເອົາໄປຂາຍລາຄາເທົ່າໃດ ອັນນີ້ກໍບໍ່ຮູ້ຄືກັນເນາະ. ແຕ່ວ່າຂ້ອຍກໍເລີຍຕອບກັບໄປວ່າ ເຮັດບໍ່ໄດ້ ບໍ່ສາມາດເຮັດໄດ້. ຂ້ອຍຕອບຄວາມເປັນຈິງໄດ໋ທຸກຄົນ ຂ້ອຍບໍ່ສາມາດເຮັດໄດ້ອີ່ຫຼີນະ. ເວົ້າງ່າຍໆ ຂ້ອຍບໍ່ມີຄວາມສາມາດເຮັດກີຕາໄດ້ໃນລາຄານັ້ນ ກໍຄືເຮົາເຮັດບໍ່ໄດ້ ເຮົາເຮັດມັນຊ້າ ແລ້ວກໍອຸປະກອນຕ່າງໆ ວັດສະດຸຕ່າງໆ ເຮົາ ມັນອາດຈະບໍ່ພຽງພໍທີ່ຈະເຮັດກີຕາໄດ້ຈຳນວນຫຼາຍປານນັ້ນເດີທຸກຄົນເດີ. ແລ້ວກະແຮງຂອງເຮົາກໍເຮັດບໍ່ໄດ້ ແລ້ວກໍເວົ້າເລື່ອງຕົ້ນທຶນແດ່ ທຶນກໍບໍ່ມີເດີ ທຶນ ການທີ່ເຮົາຈະເຮັດກີຕາໄດ້ຫຼາຍໆແບບນັ້ນ ເຮົາກໍຈະຕ້ອງມີລູກນ້ອງແບບເກືອບຈະເປັນໂຮງງານ ປະມານ ຢ່າງຕ່ຳກໍປະມານ 10 ກວ່າຄົນ ປະມານນີ້. ແຕ່ກໍຍັງບໍ່ພຽງພໍດອກສຳລັບຈຳນວນຄົນສ່ຳນີ້. ຂ້ອຍກໍເລີຍອອກມາປະຕິເສດໄວ້ກ່ອນ ປະຕິເສດໄວ້ ບໍ່ແມ່ນວ່າປະຕິເສດເລີຍ ເຮົາກໍຕ້ອງເບິ່ງເຫດຜົນ ເບິ່ງຂໍ້ຕົກລົງກັນອີກເທື່ອໜຶ່ງນະທຸກຄົນນະ. ຖ້າມັນມີຂໍ້ສະເໜີດີໆ ນະໂຍບາຍດີໆເຂົ້າມາ ກໍອາດຈະຕ້ອງໄດ້ຄິດອີກເທື່ອໜຶ່ງ. ຖ້າມັນມີແບບມີຕົ້ນທຶນ ຫຼືວ່າມີຫຍັງເອົາມາໃຫ້ເຮົາກ່ອນແບບນີ້ ກໍບໍ່ແນ່ ອາດຈະເປັນໄປໄດ້. ບາງເທື່ອຂ້ອຍອາດຈະລວບລວມອ້າຍເອື້ອຍນ້ອງເຂົ້າມາຊ່ອຍກັນເນາະ ຊ່ອຍກັນເຮັດແບບນີ້ ກໍໜ້າຈະເປັນໄປໄດ້. ແຕ່ວ່າກໍຕ້ອງໃຊ້ເວລາ ເບິ່ງໄລຍະຍາວນີ້ຕ້ອງໃຊ້ເວລາ ຕ້ອງໃຊ້ເວລາຝຶກຝົນ ເພາະວ່າ ນະ ປັດຈຸບັນນີ້ຂ້ອຍກໍຍັງເຮັດກີຕາຄົນດຽວ ກໍມີຄົນຊ່ອຍຢູ່ໜຶ່ງຄົນ ກໍຄືນ້ອງຊາຍ ແຕ່ກໍຊ່ອຍວຽກພື້ນຖານເບື້ອງຕົ້ນເທົ່ານັ້ນເນາະ. ແລ້ວກະເຮັດເປັນບາງຊ່ວງ ເຮັດຊ່ອຍເປັນບາງຊ່ວງ ບໍ່ໄດ້ເຮັດປະຈຳ. ໂອເຄ ດຽວມາຕິດຕາມກັນເບິ່ງເດີວ່າຈະມີຫຍັງມາອັບເດດຕໍ່ໄປເນາະທຸກຄົນເນາະ ວ່າເຮົາຈະເຮັດແນວໃດຕໍ່ໄປ ເຮົາຈະມີການລົມກັນແບບໃດນະ ດຽວຈະມາອັບເດດອີກເທື່ອໜຶ່ງນະ. ໂອເຄ ສຳລັບຄລິບນີ້ກະຝາກທຸກຄົນສະແດງຄວາມຄິດເຫັນໄດ້ນະ ວ່າຂ້ອຍຄວນຈະຮັບເຮັດແບຣນໃຫ້ລູກຄ້າບໍ່ ຫຼືວ່າຈະເຮັດແບບທີ່ຂ້ອຍເຮັດຢູ່ຕອນນີ້ ກໍຄືເຮັດແບຣນ ແລ້ວກໍຈະເຮັດແບຣນຕົວເອງ. ຕອນນີ້ຂ້ອຍກໍຍັງບໍ່ໄດ້ເຮັດແບຣນຕົວເອງທີ່ເຕັມຮ້ອຍນະທຸກຄົນເນາະ ເພາະວ່າມັນຍັງມີຄ່າໃຊ້ຈ່າຍຕົ້ນທຶນທີ່ສູງ ທີ່ເຮົາບໍ່ສາມາດເຮັດໄດ້ນະ. ກໍເຮົາເຮັດເປັນງານແຮນເມດ ເຮັດເປັນງານຝີມືເລັກໆນ້ອຍໆໄປເລື້ອຍໆແບບນີ້. ໂອເຄ ຄລິບນີ້ບໍ່ເວົ້າຫຼາຍ ຝາກທຸກຄົນຄອມເມັນ ກົດໄລ້ ກົດແຊ ກົດຕິດຕາມ ຂວັນຍາສາງໂຍ ສາງເຮັດກີຕາ ສາງກີຕາເມືອງລາວ. ຂອບໃຈທຸກຄົນທີ່ມາເບິ່ງຄລິບເດີ້.